ສະບາຍດີ ສະບາຍດີທຸກທ່ານເນາະ ສະບາຍດີ. ມື້ນີ້ກໍໄດ້ມາພົບກັບອາຈານເອກອີກຄັ້ງໜຶ່ງເນາະ ທີ່ກໍຈະມາເວົ້າເລື່ອງລາວຫຼາຍໆຢ່າງ, ແຕ່ມື້ນີ້ກໍປ່ຽນ ຮຽກວ່າມຸມເນາະ ປ່ຽນມຸມ ປ່ຽນບ່ອນທີ່ນັ່ງກັນຢູ່ ກໍມີແສງແດດແດ່ເລັກນ້ອຍເນາະ ກໍບັງເງົາໄມ້ໜ້ອຍໜຶ່ງ. ຕອນນີ້ກໍຢູ່ທີ່ເອີ້ນວ່າປະຕູໄຊເນາະ ຢູ່ທີ່ສະຖານທີ່ເປັນສາທາລະນະປະຕູໄຊຂອງສາທາລະນະປະຊາທິປະໄຕປະຊາຊົນລາວນັ້ນເອງເນາະ ທີ່ເປັນຈຸດໜຶ່ງ ເປັນຈຸດເຕົ້າລວມຂອງຫຼາຍໆຜູ້ຫຼາຍໆຄົນທີ່ຈະມາໃນຈຸດນີ້ ມາທ່ອງທ່ຽວ ມາຫຍັງກໍແລ້ວແຕ່. ແຕ່ມື້ນີ້ກໍຢາກຈະມາບອກກັບທຸກໆຄົນເນາະ ທີ່ຂ້າພະເຈົ້າໄດ້ເຮັດຢູ່ ກ່ຽວກັບເລື່ອງຂອງທຸລະກິດເຄືອຂ່າຍ ຫຼືວ່າເປັນທຸລະກິດໃນຮູບແບບຂອງ MLM ນັ້ນແຫຼະເນາະ ທີ່ເປັນມາໃນປັດຈຸບັນນີ້ ຂ້າພະເຈົ້າໄດ້ຫັນປ່ຽນແລ້ວວ່າມັນເປັນຮູບແບບຂອງການເງິນທີ່ບໍ່ເປັນພາລະໃຫ້ກັບຕົນເອງເນາະ ທີ່ສາມາດທີ່ຈະເລີ່ມຕົ້ນໄດ້ສຳລັບທຸກໆຄົນ. ໂອ້ ມັນເປັນແບບໃດວະ ຮູບແບບຂອງທຸລະກິດເຄືອຂ່າຍຂອງອາຈານເອກ ມັນເປັນແບບໃດເນາະ? ທີ່ຂ້າພະເຈົ້າກະມາເຫັນ ມາຄົ້ນພົບເຫັນຢູ່ໃນທີ່ເຫັນໃນໂລກຂອງ ເອີ້ນວ່າເປັນບລັອກເຊນນີ້ແຫຼະນະ ທີ່ມັນບໍ່ມີເຈົ້າຂອງ ມັນທຸກຄົນເຂົ້າມາຮ່ວມເປັນເຈົ້າຂອງນຳກັນເລີຍ ທີ່ມັນເລີ່ມຕົ້ນໄດ້ນ້ອຍນິດເນາະ ນ້ອຍນິດເລີຍ. ຄິດວ່າຖ້າເປັນເງິນກີບເຮົານີ້ກໍເວົ້າງ່າຍໆ ຄື 300,000 ກີບ ຖືວ່າຈະເລີ່ມຕົ້ນໄດ້ໃນຈຸດນີ້ໄປເລີຍເນາະ ໂດຍຕະຫຼອດການ ແລະ ມັນຈະມີລະບົບເຮັດດ້ວຍຕົວຂອງມັນເອງ ໄປດ້ວຍຂອງມັນເອງໝົດ. ເຮົາກໍບໍ່ໄດ້ເຮັດຫຍັງ ໜ້າທີ່ເຮົາຄືການທີ່ໄດ້ເງິນມາ ແລ້ວເຮັດການຕະຫຼາດໄປ ຫຼືວ່າໄປບອກຕໍ່ ສົ່ງຕໍ່ ເພາະມັນເປັນຮູບແບບຂອງ sharing economy ນັ້ນເອງເນາະ. ຕົງນີ້ແຫຼະມັນເປັນສິ່ງທີ່ສຳຄັນທີ່ສຸດເລີຍ ຢາກໃຫ້ທຸກໆຄົນ ໃນການທີ່ມາສຶກສາ ແລະ ຮັບຮູ້ນຳກັນວ່າເຮົາເຮັດທຸລະກິດເຄືອຂ່າຍມາຍາວນານເນາະ ທີ່ເຮົາຊອກຫາຄຳວ່າ passive income ທາງດ້ານການເງິນ ແລະ ເວລານີ້ນະ ມັນມີຢູ່ໃສເນາະ? ມີຈິງໆໃນລະບົບຂອງທີ່ຂ້າພະເຈົ້າໄດ້ເຫັນໃນຈຸດນີ້ເນາະ ຈະເປັນໂປຣເຈັກໃຫຍ່ໆເລີຍ ຫຼືວ່າເປັນໂຄງການໃຫຍ່ໆ ທີ່ເຂົາເຈົ້າຂຽນໄວ້ເຫັນຢູ່ບລັອກເຊນເນາະ ເຂົາເອີ້ນວ່າເປັນ IP Access ນີ້ແຫຼະ ໂປຣເຈັກຕົງນີ້ແຫຼະເນາະ ທີ່ເຫັນແລ້ວ ໂອ້ໂຫ ມັນສຸດຍອດຈິງໆເນາະ ທີ່ຈະສາມາດເຮັດໃຫ້ເຮົານີ້ ເອີ້ນວ່າປ່ຽນໄດ້ເລີຍ ກ່ຽວກັບໃນອະດີດທີ່ຜ່ານມາທີ່ເຮົາເຮັດຮູບແບບຂອງເຄືອຂ່າຍ ມີແຕ່ເຄືອຂ່າຍເທົ່ານັ້ນ ເຂົາບອກວ່າເຫັນຄຳວ່າ passive income ທາງດ້ານການເງິນ ແລະ ເວລາ. ແຕ່ສິ່ງເຫຼົ່ານັ້ນເມື່ອເຮົາຢຸດໄປ ເພາະລະບົບຂອງເຂົານັ້ນບໍ່ໄດ້ເອື້ອອຳນວຍໃຫ້ກັບເຮົາໃນການທີ່ຈະເຫັນຄຳວ່າ passive ໄດ້ຈິງໆ. ເຮົາບໍ່ເຮັດນີ້ແຫຼະ ແຕ່ມັນລະບົບເຮັດແທນເຮົານີ້ມັນບໍ່ມີເນາະ ມີແຕ່ເຮົານີ້ເອີ້ນວ່າຂະຫຍາຍຄົນມາໄດ້ ຫຼາຍຄົນມາຫຼາຍໆ ຫຼາຍໆ ທຸກຢ່າງເບິດ ກໍມາຊື້ສິນຄ້າ ມາເອົາສິນຄ້າ ຫຼືວ່າມາລົງທຶນຢູ່ໃນລະບົບນັ້ນ ແລ້ວມັນເປັນການຕໍ່ເນື່ອງໃນການທີ່ເຮົາຮອດເດືອນມາຕ້ອງໄດ້ເປັນພາລະຂອງເຮົາໃນການທີ່ ໂອ້ ຍັງຕ້ອງໄດ້ເຮັດຮັກສາຍອດບໍ່ ຕ້ອງປິດຍອດປິດຫຍັງເນາະ ຫຼາກຫຼາຍທີ່ວ່າໄປ. ແລ້ວບໍ່ແມ່ນເຂົາບໍ່ດີເນາະ ເຂົາກໍດີເໝືອນກັນ ແຕ່ລະບົບຂອງເຂົາແຫຼະບໍ່ສາມາດທີ່ຈະຕອບແທນໃຫ້ເຮົາວ່າເຫັນໄດ້ວ່າຄຳວ່າ passive ໄດ້ເນາະ ມື້ນີ້. ແລະ ສິ່ງສຳຄັນມັນມີຕົວກາງທີ່ເປັນຄົນທີ່ເຂົ້າມາໃນຈຸດນັ້ນ ແລະ ຈະບອກຕົວເຮົາເລີຍວ່າ ເຂົາເຮັດຈັ່ງຊັ້ນຈັ່ງຊີ້ ຈັ່ງທຸກຢ່າງໝົດ ແລະ ລະບົບນີ້ເຂົາກໍຈະຫັກສ່ວນໜຶ່ງ ເພາະຂອງເຂົາເຈົ້າກໍຕ້ອງມີຄ່າໃຊ້ຈ່າຍຂອງເຂົາຢູ່ຈຸດນັ້ນເນາະ. ແລະ ນະເວລານີ້ທີ່ຂ້າພະເຈົ້າໄປເຫັນນີ້ ມັນຄວາມແຕກຕ່າງປານຟ້າກັບດິນເລີຍເນາະ ທີ່ມັນບໍ່ມີຕົວກາງເລີຍ ບໍ່ມີຕົວກາງທີ່ມາຄອບຄຸມ ເຮັດຕາມສັນຍາ smart contract ທີ່ເຂົາຂຽນໄວ້ ແລະ deploy ຂຶ້ນຢູ່ໃນບລັອກເຊນ ເຮັດໄປຕາມສັນຍາເນາະ ທີ່ເຂົາເຈົ້າເຮັດແບບໃດ ເອີ້ນວ່າເງິນເຂົ້າ 100% ແລະ ຈ່າຍ 100% ເພາະລະບົບນີ້ບໍ່ແມ່ນລະບົບຮູບແບບຂອງການທີ່ຈະເອົາເງິນແລ້ວໄປລົງທຶນສິ່ງນັ້ນ ໄດ້ເງິນຈາກການກຳໄລຈາກລົງທຶນແລ້ວເອົາມາປັນເຮົາ ບໍ່ແມ່ນເນາະ. ມັນເປັນການຊ່ວຍເຫຼືອກັນ ແບ່ງປັນຊຶ່ງກັນແລະກັນ ກ່ຽວກັບ ເອີ້ນວ່າ ທີ່ເຮົາຮ້ອງຄຸ້ນເຄີຍກັນວ່າ sharing economic system ນີ້ແຫຼະເນາະ. ມັນເປັນການຊ່ວຍເຫຼືອ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ ຢູ່ບ່ອນນີ້ ແລະ ເງິນຂອງເຮົານີ້ບໍ່ມີຜູ້ໃດທີ່ຈະເອົາໄປເຮັດຈັ່ງຊັ້ນຈັ່ງຊີ້ໄດ້ ແລະ ບອກວ່າຂາດທຶນກັນໄປ ແລ້ວບໍ່ມີອັນຈ່າຍເຮົາ ບໍ່ແມ່ນເລີຍ. ຂອງເຮົານີ້ເຂົ້າມາປຶບ ແລ້ວກໍຊ່ວຍກັນເລີຍ. ມື້ນີ້ເຮົາໃຫ້ຄິດຊິວ່າເຮົາຕ້ອງເກີດມາເປັນຜູ້ຊ່ວຍຄົນອື່ນກ່ອນ ແລ້ວເຂົ້າມາມື້ນີ້ເງິນຂອງເຮົານີ້ເອົາໄປຊ່ວຍຄົນອື່ນ ມື້ໜ້າເຮົາໄດ້ເງິນມານີ້ ຈາກເງິນຄົນອື່ນມາຊ່ວຍເຮົາ ເຮົາໄປຊ່ວຍຄົນອື່ນເນາະ ແລ້ວເຮົາໄດ້ເງິນແລ້ວກໍໄປຊ່ວຍຄົນອື່ນ. ມັນສັບສົນໜ້ອຍໜຶ່ງເດ້ເນາະ ເວົ້າໄປເວົ້າມາກໍໄດ້ເນາະ. ຄືຄັນເຮົາໃຫ້ຄິດຊິວ່າ ມາມື້ນີ້ເຮົາຕ້ອງຊ່ວຍໝູ່ກ່ອນ ມື້ໜ້ານີ້ເຮົາຊ່ວຍໝູ່ລຽບຮ້ອຍໝົດ ໝູ່ໄດ້ເງິນ ໝູ່ກໍມາຊ່ວຍເຮົາ. ນີ້ແຫຼະນະ ມັນໝູນໄປໝູນມາ ໝູນໄປໝູນມາ ແລະ ເງິນມັນຈະບໍ່ມີວັນຈົບສິ້ນຈັກເທື່ອໃນການທີ່ຈະແບ່ງປັນຊຶ່ງກັນແລະກັນ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ ຢູ່ແບບນີ້ຕະຫຼອດໄປເນາະ. ແລະ ເປັນລະບົບທີ່ຂ້າພະເຈົ້າເຫັນວ່າມັນສຸດຍອດ ແລະ ດີສຸດເລີຍເນາະ. ກໍຢາກໃຫ້ທຸກຄົນລອງໆຫັນມາເບິ່ງເນາະ. ແລະ ດຽວຂ້າພະເຈົ້າຈະມີຄລິບວິດີໂອໃຫ້ທຸກທ່ານໄດ້ເຫັນວ່າລະບົບການເຮັດວຽກຂອງມັນໃນງ່າຍໆແບບນີ້ແຫຼະເນາະ ທີ່ໄປຫັ້ນ ລົງທຶນນີ້ ເອີ້ນວ່າ ຄັນວ່າລົງທຶນກໍວ່າແມ່ນ ເພາະວ່າມັນລົງນ້ອຍໆນີ້ເນາະ ປະມານ 300,000 ກີບ ກໍຊິວ່າລົງທຶນມັນກໍໜ້າອາຍໝູ່ຫັ້ນນະເນາະ. ກໍຍັງຢາກໃຫ້ບອກທຸກຄົນເນາະ. ເອົາ ຄລິບນີ້ດຽວນະ ຂ້າພະເຈົ້າຈະໃຫ້ທ່ານເບິ່ງກັບວິດີໂອເນາະ ວິດີໂອທີ່ມັນຈະເປັນລະບົບໃນການແບ່ງຈ່າຍ ຖ້າທ່ານໃດສົນໃຈຢາກຈະເຂົ້າ ຂົ້າມາຮ່ວມນີ້ ກໍສາມາດທີ່ຈະເຂົ້າມາຮ່ວມໄດ້. ຂ້າພະເຈົ້າຈະແປະເບີໂທໃຫ້ກັບທ່ານໄດ້ເຫັນໃນສຸດທ້າຍເນາະ ແລະ ເບິ່ງກັນໄດ້ວ່າ ໂທເຂົ້າມາເທົ່ານັ້ນເນາະ, ແຊັດອື່ນຂ້າພະເຈົ້າບໍ່ຕອບ, ມີແຕ່ໂທເຂົ້າມາແລ້ວຖາມ, ຕ້ອງເປັນໂຕຈິງເຫັນກັນເທົ່ານັ້ນ ເຮົາຈັ່ງຊິສາມາດທີ່ຈະບອກກັນໄດ້. ທາງໂທລະສັບນີ້ມັນບໍ່ສະດວກດອກເນາະ, ເຮັດບໍ່ເຮັດນີ້ບໍ່ສຳຄັນ, ແຕ່ຢາກໃຫ້ທຸກທ່ານນີ້ ຢາກໃຫ້ທຸກຄົນນີ້ແຫຼະເຂົ້າມາແລ້ວກະຮູ້ຄວາມຈິງໃນສິ່ງຕົວເອງທີ່ກຳລັງຈະເຮັດ ເພື່ອຈະບໍ່ເກີດຄວາມສູນເສຍໃຫ້ກັບຕົວເອງ ແລະ ຈະບໍ່ສ້າງຄວາມສູນເສຍໃຫ້ກັບຄົນອື່ນທີ່ຈະນຳເຮົາມານັ້ນເນາະ. ອັນນີ້ກໍຂໍຝາກທຸກທ່ານເລີຍນະ ຂອບໃຈເນາະ. ເອົາ ຂໍຮຽນເຊີນທຸກທ່ານໃຫ້ຕິດຕາມວິດີໂອສັ້ນໆຂອງຂ້າພະເຈົ້າເນາະ. ຂໍຂອບໃຈເດີ ຄລິບນີ້.